ສະບາຍດີ. ທີມງານສະເປີສະປະຈະພາທຸກທ່ານເຂົ້າມາທ່ຽວ. ໜາວ. ຕອນນີ້ຢູ່ທີ່ຫຍັງເກາະ ໜອງຕັງ ໜອງຕັງຂອງແຂວງຊຽງຂວາງ ເຊິ່ງວ່າຊິພາທັງນ້ອງຊາຍທັງສອງຄົນ ຕ້ອມຂີ້ດື້ ແລະ ຫຼວງພໍ່ຊາຍ ວັດຈອມແສງ ຊິພາເຂົາເຈົ້າໄປ ໜາວເວີຍ ໄປຊຳເໜືອ ໄປຢ້ຽມຢາມບ້ານເກີດຂອງອາຈານແຕັນ. ແຕ່ວ່າບັນຍາກາດຕອນນີ້ ໃຊ່ ທ່ານຜູ້ຊົມ ແຕ່ທ່ານຜູ້ຊົມກັບບັນຍາກາດກັນກ່ອນ. ເປັນຫຍັງຄືພາກັນນຸ່ງເສື້ອສັ້ນ ທັງໆທີ່ມີເສື້ອກັນໜາວຢູ່ທາງໃນ ແຕ່ວ່າແບບມັນງາມຫັ້ນນະ. ໄປເບິ່ງນຳບັນຍາກາດນຳກັນພ້ອມໆກັນເດີ. ອັນນີ້ແຫຼະເຂົາຮ້ອງວ່າມາຮັບອາກາດ. ຕອນນີ້ແມ່ນພວກເຮົາມາເຫັນຫຼາຍໆຢ່າງເນາະ ນີ້ ພໍ່ແມ່ບໍ່ຮັກກະຢ່າຕາມໃຈເດີນ້ອງ ອ້າຍບໍ່ແຄ ຍັງມີອີ່ແມ່ ຍັງມີອີ່ພໍ່ທີ່ຢືນຂ້າງກາຍບໍ່ເຄີຍຫ່າງ. ຕອນນີ້ເຮົາກຳລັງຊິໄປໃສຕໍ່? ຊິໄປກິນລາບ ເຊິ່ງມັນເປັນຮ້ານລາບທີ່ດັງທີ່ສຸດຂອງແຂວງຊຽງຂວາງ ແລະກະເປັນເອກະລັກຂອງລາບຊຽງຂວາງ. ດຽວຕອນນີ້ເຮົາຈຶ່ງຄ່ອຍໄປເບິ່ງນຳກັນວ່າມັນແຊບຫຼືບໍ່ແຊບ. ເຂົາເຈົ້າແຂ່ງຂັນປະກວດຈັດກິດຈະກຳເລື່ອງຂອງອາຫານສັກຢ່າງນີ້ແຫຼະ ເຊິ່ງຮ້ານນີ້ເຂົາເຈົ້າໄດ້ທີໜຶ່ງ ໄດ້ອັນດັບໜຶ່ງ ແລະກະແຊບອີ່ຫຼີ. ມາກິນແລ້ວປີກ່ອນ ແຊບຈົນທຸກເທື່ອທີ່ມາຊຽງຂວາງຈະຕ້ອງໄດ້ມາຊິມ. ແມ່ນເຂົາເຈົ້າເປີດ ຖ້າວ່າບໍ່ໂຊກດີແມ່ນເຂົາເຈົ້າບໍ່ທັນເປີດ. ໄດ້ກິນເດີ ຖືວ່າໄດ້ກິນ. ເຮົາຊິສັ່ງຢູ່ສອງຢ່າງ ເອີຍ ສອງສາມຢ່າງ ເຊິ່ງເປັນເມນູເດັດທີ່ກິນປີກາຍ. ມັນຈະມີລາບຊຽງຂວາງ ແລະກະຊີ້ນທຸບ ອີ່ຫຍັງ ຊີ້ນທຸບກັບແຈ່ວຫຍັງແຊບໆນີ້ແຫຼະ ກັບລາບ. ອັນນີ້ໃບອີ່ຫຍັງຫວາ? ໃບຫຍັງນີ້? ສະເບັງ ໃບ ໃບຫຍັງ? ໃບສະເປີສະປະ. ບໍ່ ເຈົ້າຂອງຮ້ານໃບຫຍັງນີ້? ບໍ່ສືບ. ອໍ ເຈົ້າຂອງຮ້ານເພິ່ນວ່າ ຜັກອະເຫຼີກະບໍ່ຮູ້. ອີກເມນູໜຶ່ງທີ່ວ່າເປັນເອກະລັກຂອງທາງຊຽງຂວາງເລີຍກໍຄືຊີ້ນທຸບ. ມັນຊິເວົ້າຈັ່ງໃດວະ ໂຄດແຊບຫັ້ນນະ. ຄືແຊບແຫຼະ ເປັນກັບແຈ່ວ ເປັນໜ້າຕາຊີ້ເນາະ. ແຕ່ວ່າວິທີທີ່ມັນຈະແຊບແທ້ກໍຄືວ່າຕ້ອງກິນກັບ ສະບາຍດີ ຕອນນີ້ມາຢູ່ທີ່ທາງປະເທດຊຽງຂວາງ ຢູ່ແຂວງຊຽງຂວາງເນາະ. ຕອນນີ້ມາຢູ່ທີ່ໂຮງຮຽນວິທະຍາໄລສັງຄົມຂ້າງໄຂ ແລະກະຕອນນີ້ໄດ້ມາເບິ່ງກ່ຽວກັບ ເຂົາຮ້ອງວ່າຜູ້ສືບທອດໃນອະນາຄົດ ເຊິ່ງເປັນສາຍວິຊາພະລະສຶກສາທີ່ເຂົາເຈົ້າກຳລັງມີການຊ້ອມເຕະບານຕ່າງໆ ແລະກະໄດ້ໄປລາກໂຕເອົານ້ອງສາວຈຳນວນສາມສີ່ຄົນ ເພື່ອທີ່ຈະມາສຳພາດຄວາມຮູ້ສຶກກັບເຂົາເຈົ້າ. ຕິດຕາມພ້ອມໆກັນເລີຍ. ສະບາຍດີ. ໂດຍ ສະບາຍດີ. ມາແຕ່ປະເທດໃດແດ່ນີ້? ຢູ່ແຂວງຊຽງຂວາງນີ້ແຫຼະເນາະ. ແຂວງຊຽງຂວາງ ປະເທດຊຽງຂວາງ. ອັນນີ້ຄືບໍ່ເວົ້າ? ມາແຕ່ໃສ? ອັນນີ້ມາແຕ່ແຂວງວຽງຈັນ. ອໍ ໂອ້ ໃກ້ບ້ານເຮົາ ແຂວງວຽງຈັນກັບນະຄອນຫຼວງ. ໂອເຄ ຢາກຖາມຄວາມຮູ້ສຶກເນາະວ່າ ບໍ່ມີແຕ່ກໍເຄີຍມີຕິ? ເຄີຍມີ. ເປັນຫຍັງ ແລ້ວເລີກກັນຍ້ອນຫຍັງ? ຍ້ອນເຂົາເຈົ້າມີເປັນຜູ້ສາວ. ໂດຍ ຢູ່ຊື່ໆແລ້ວກໍໄປ. ນ້ອງບໍ່ດີພໍສຳລັບເຂົາ. ອໍ ນ້ອງຄິດວ່າດ້ວຍເຫດຜົນໃດ ບັກອັນນັ້ນມັນຈຶ່ງໄປມີຄົນໃໝ່? ນ້ອງກໍບໍ່ ແລະ ອັນນີ້ເຄີຍມີບໍ່? ເຄີຍ. ຮອດ 12 ປີແລ້ວຫວາ? ຮະ? ຈັກປີແລ້ວ? 18 ປີ. ປັດໂທ້ ດຽວໆ ເຮົາໜ້າຈະສູງສ່ຳກັນ. ແລ້ວແຟນນ້ອງໄປໃສ? ເປັນຫຍັງ? ເລີກກັນ? ແມ່ນແຫຼະ ເລີກ ເລີກກັນຍ້ອນຫຍັງ? ຍ້ອນວ່າເພິ່ນມີຜູ້ສາວໃໝ່. ອີກແຫຼະ. ເປັນຫຍັງມັນຄືໄປມີຜູ້ສາວໃໝ່ ຍ້ອນຫຍັງ? ກໍບໍ່ຮູ້ແຫຼະ ຢູ່ໆກໍໄປເລີຍ. ໄປເລີຍຢູ່ປະເທດໄທພຸ້ນຫວາ? ປະເທດລາວຄືດຽວ. ອໍ ເພາະວ່າເລີຍຢູ່ປະເທດໄທ. ເອົ້າ ປະມານວ່າເຮົາເລີ່ມເຫັນຄວາມລັບໜ້ອຍໜຶ່ງແລ້ວວ່າ ເປັນຫຍັງຜູ້ຊາຍຄືໄປມີໃໝ່ນະ? ອາດຈະແບບ ທາງນີ້ອາດຈະມັກອ້າຍແດ່ເນາະ ມັກແຊັດຈູ້ຈີ້ນຳຫວາ? ແມ່ນ. ພິລຶກພິລໍ ຂະໜາດບໍ່ທັນເອົາ. ແລະ ອັນຄົນປະເທດແຂວງວຽງຈັນເຮົານີ້ເດ ເປັນຈັ່ງໃດ? ເຄີຍມີຢູ່ຕິ? ເຄີຍ. ບໍ່ແມ່ນອ້າຍຕິ? ແມ່ນ ອະນາຄົດ. ຂ້ອຍວ່າແຫຼະ ໃກ້ຄຽງກັນ. ຢ່າບອກເລີຍວ່າມັນໄປມີຄົນໃໝ່ອີກ. ບໍ່ ບໍ່ເຂົ້າໃຈກັນ. ອໍ ຍາກສຸດຄົນເຮົາທີ່ວ່າບໍ່ເຂົ້າໃຈກັນນີ້ ມັນຈະຍາກ ເພາະວ່າຫົວໃຈມັນຢູ່ຄົນລະດວງ ແລ້ວກໍຄວາມຄິດຂອງຄົນມັນບໍ່ຄືກັນ ແມ່ນບໍ່? ມັກຖຽງກັນນະ. ແມ່ນ ກັນ. ນ້ອງມັກອັນໜຶ່ງ ລາວພັດມັກອັນສອງ. ແມ່ນ. ໂອ້ຍ ບັດນີ້ອັນຜູ້ຊາຍໃນຝັນຢາກໄດ້ຄົນແບບໃດ? ຜູ້ຊາຍອວບໆໜ້ອຍໜຶ່ງ ແລ້ວກະດຳໆ ແລ້ວກະມີໜວດ. ເອົາໃຄ ເຂັ້ມໆ. ໃຫ້ກຽດກັນແລະກັນຊິຫວາ? ໂດຍ ເວົ້າໜ້ອຍເຂົ້າໃຈ. ອໍ ກໍໝາຍຄວາມວ່ານັ້ນ ລາວຕັ້ງເປັນຄົນເຂົ້າໃຈຄົນງ່າຍ. ໂດຍ. ນາງນີ້ຄືກັນ ສະຫຼຸບແລ້ວສອງຄົນຕ້ອງເຂົ້າໃຈກັນ. ໂດຍ. ຖ້າບໍ່ເຂົ້າໃຈກໍໄປກັນບໍ່ໄດ້ ຫຼືບໍ່ຢາກໄປ. ໂອເຄ ປີໃໝ່ເນາະ ປີໃໝ່ທີ່ຈະມາຮອດ ຢາກໃຫ້ທາງສີ່ສາວອວຍພອນໃຫ້ກັບພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າຂອງເຮົາ ທີ່ກຳລັງຕິດຕາມຢູ່ໃນຕອນນີ້ກັບລາຍການສະເປິສະປະແດ່. ອວຍພອນປີໃໝ່ໃຫ້ເພິ່ນແດ່ດູ. ສຸດທ້າຍນີ້ເນາະ ປີໃໝ່ກໍໃກ້ຈະມາເຖິງແລ້ວ ກໍຂໍອວຍໄຊໃຫ້ພອນທາງພິທີກອນນີ້ເນາະ ທາງ ຂອບໃຈ ອັນຫຼັກໆກໍທາງພິທີກອນນີ້ເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ໃຫ້ຈ່ອຍລົງໜ້ອຍໜຶ່ງ. ໂອເຄເນາະ ຂອບໃຈພວກເຈົ້າທັງສີ່ຄົນ ແລ້ວກໍຂໍໃຫ້ພອນໃຫ້ພວກເຈົ້າຈົ່ງສົມຫວັງກັບຄວາມຮັກຕະຫຼອດໄປເດີ. ໂດຍ ສາທຸ. ຢ່າມາຢຽບຢ່ຳທຳຫົວໃຈອ້າຍໃຫ້ແຫຼກ ຢ່າເຮັດຄືອ້າຍແປກ ຄືລູກບໍ່ມີພໍ່ແມ່ ບໍ່ຮັກກະຢ່າຕາມໃຈເດີນ້ອງ ອ້າຍບໍ່ແຄ ຍັງມີອີ່ແມ່ ຍັງມີອີ່ພໍ່ທີ່ຢືນຂ້າງກາຍບໍ່ເຄີຍຫ່າງ. ຢ່າສະເປິ ຢ່າສະປະຄືໝາຂີ້ຫຶງຂ້າງທາງ ໃຜເຫັນກໍຫ້າວ ໃຜເຫັນກໍຢ້ານ ຄືນ້ອງຄົນລວງ. ຢຸດສະເປິ ຢຸດສະປະກັບໃຈສາລາ ອ້າຍເປັນຫ່ວງ ຢຸດລວງ ຢຸດຫຼອກ ເຊົາສາຫຼາຍໃຈໄດ້ບໍ່? ອ້າຍບໍ່ງໍ ອ້າຍບໍ່ແງ ອ້າຍ